ຕອນເຊົ້າຂອງວັນທີ 20 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງທ່າພະບາດ ໄດ້ຈັດການຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງຂຶ້ນ, ໂດຍການເປັນປະທານຂອງທ່ານ ໄມຕາ ສີທັນດອນ ກຳມະການພັກເມືອງ ຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນເມືອງ, ມີບັນດາຄະນະຊີ້ນຳ, ທີມງານຄູຝຶກຂັ້ນແຂວງ, ຂັ້ນເມືອງ, ນັກກວດກາ ແລະ ນັກເດີນສຳຫຼວດ, ສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ການຝຶກອົບຮົມຄັ້ງນີ້ມີສຳມະນາກອນເຂົ້າຮ່ວມທັງໝົດ 61 ທ່ານ. ຈຸດປະສົງຕົ້ນຕໍຂອງການຈັດຝຶກອົບຮົມຄັ້ງນີ້ ແມ່ນເພື່ອຝຶກອົບຮົມໃຫ້ນັກກວດກາ, ນັກເດີນສຳຫຼວດຂັ້ນເມືອງ ໃຫ້ມີຄວາມຮູ້, ຄວາມເຂົ້າໃຈກ່ຽວກັບກອບແນວຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແຄບປີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຄວາມຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ເອກະພາບກ່ຽວກັບແຜນການຝຶກອົບຮົມ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບ, ຈັດຕັ້ງການປະຕິບັດການເກັບກຳຂໍ້ມູນພາກສະໜາມ. ຊຸດຝຶກອົບຮົມຄັ້ງນີ້ຈະດຳເນີນໄປເປັນເວລາ 10 ວັນຈຶ່ງຈະສຳເລັດ.